ສະບາຍດີໝູ່ເພື່ອນໝົດສູ່ຜູ້ສູ່ຄົນເນາະ, ນີ້ພົບກັນຄືເກົ່າເດີພີ່ນ້ອງເດີ. ພາທຸກຄົນມາເບິ່ງມາຊົມດອກໄມ້ຕາມທຳມະຊາດເນາະພີ່ນ້ອງເນາະ. ດອກສີມ່ວງຊົມພູພີ່ນ້ອງ ກຳລັງເບັ່ງບານຢູ່ເລີຍ. ແຖວບ້ານໝູ່ເຈົ້າເອີ້ນວ່າດອກຫຍັງນໍ? ຊ່ວງນີ້ກຳລັງອອກດອກເຕັມກົກເຕັມຕົ້ນເລີຍເດີພີ່ນ້ອງເດີ, ແຕ່ລະບ່ອນ ແຕ່ລະກົກ ແຕ່ລະກົກເຕັມເລີຍພີ່ນ້ອງ. ດອກໄມ້ຕາມທຳມະຊາດ ມັກອອກຊ່ວງລະດູແລ້ງເນາະພີ່ນ້ອງເນາະ, ຊ່ວງເດືອນ 4 ເດືອນ 5 ນີ້ແຫຼະ. ດຽວມັນກໍເປັນໝາກເນາະ. ດອກມ່ວງອົມຊົມພູເດີພີ່ນ້ອງເດີ, ກຳລັງເບັ່ງບານຢູ່ເລີຍ. ແຖວບ້ານໝູ່ເຈົ້າເອີ້ນວ່າດອກຫຍັງເນາະ? ແຖວບ້ານຂ້ອຍເອີ້ນວ່າດອກກະແດງເດີພີ່ນ້ອງເດີ, ດອກເຄືອກະແດງເນາະ. ກຳລັງງາມເລີຍ, ດອກກຳລັງງາມເນາະ, ເປັນຊໍເປັນຈູມຢູ່. ແຕ່ຖ້າມາຕອນເຊົ້າ ຖ່າຍຕອນເຊົ້າ ໜ້າຈະມີແມງມາຕອມເນາະພີ່ນ້ອງເນາະ, ເປັນແມງເຜິ້ງບໍ ແມງກະເບືອເນາະ ມາຕອມ. ແຕ່ວ່າຕອນນີ້ມັນຖ່າຍຕອນທ່ຽງໆເນາະ, ກໍເລີຍບໍ່ມີຫຍັງມາຕອມເດີພີ່ນ້ອງເດີ. ກຳລັງເບັ່ງບານເລີຍພີ່ນ້ອງເນາະ. ຊ່ວງນີ້ຫຼາຍໆພີ່ນ້ອງ, ໄປທາງໃດກໍເຫັນແຕ່ດອກໄມ້ປ່າຕາມທຳມະຊາດເນາະ. ຂອບໃຈຫຼາຍໆເດີ, ບາຍບາຍ, ພົບກັນຄລິບໜ້າເນາະ.